ໃນຂະນະທີ່ເຮົາກຳລັງກິນນີ້ກໍມີເລກມາໃຫ້ສ່ຽງພ້ອມໄດ໋ເນາະ, ສາມາດແບບລຸ້ນເລກໄປນຳກໍໄດ້ເນາະ. ກິນເຂົ້າລຸ້ນເລກພ້ອມ. ຮະ? ໂອ້ ໃຫ້ເທົ່າໃດ? ຜົມ ໄມ່ເທົ່າໃດຄັບ. ແມ່ນຫຍັງ? ປີ້ງໄກ່ບໍ່? ປີ້ງໄກ່ກັບຕຳ ສອງຢ່າງນີ້ບໍ່? ຕຳປາບໍ່? ຫຼັງຈາກເລີກວຽກເນາະ ມື້ນີ້ຖືວ່າໂອກາດດີ ໂອກາດດີທີ່ວ່າໄດ້ມາກິນເຂົ້າສາມັກຄີເນາະ. ຮ້ານດັງເນາະ ຮ້ານແຊບ ເປັນຮ້ານສົ້ມຕຳເນາະ ຕຳແຊບອຸດອນກາງກຸງ ຄົນເຕັມຄູ່ມື້ເນາະຮ້ານ ລົດຊາດນີ້ສຸດຍອດ ຮັບປະກັນຄວາມແຊບເນາະ ກັບທີມງານເນາະ ປາກະປ໋ອງແຫ້ງ ໂອ້ຍ ຜູ້ໃດນີ້ ຄົນສວຍ ອັນນີ້ຄົນສວຍ ມັກຫົວໃຈຄົນນີ້. ຕຳແຊບຕ້ອງແມ່ນຮ້ານນີ້ເລີຍເນາະ ຮ້ານໜ້າເຊເວັ່ນໃຫຍ່ ກັບເຂົ້າໜຽວເນາະ ເຂົ້າໜຽວຫໍ່ລະ10 ບາດ ຄົນລະຫໍ່ລະຫໍ່. ຕອນນີ້ລໍຖ້າສັ່ງອາຫານກັບໄປກິນຢູ່ຫ້ອງເນາະ ເພາະວ່າມັນມີອາຫານຈຳນວນໜຶ່ງແລ້ວ ແຕ່ວ່າໃສ່ໄປກິນຢູ່ຫ້ອງຫັ້ນນະ ກິນຢູ່ນີ້ມັນບໍ່ຄືປານໃດ. ທີມງານເຮົາຕອນນີ້ຍັງກຳລັງລໍອາຫານ ນັ່ງລໍອາຫານ. ບັນຍາກາດກໍຊິປະມານນີ້ ບັນຍາກາດດີນະມື້ນີ້ ບໍ່ອັນນັ້ນປານໃດ ບໍ່ຮ້ອນ ບັນຍາກາດດີ ເຢັນໆ ພໍດີເຢັນ. ນີ້ຄືດ້ານນອກ ອັນນີ້ກໍຈະມີເປັນເຄື່ອງດື່ມເນາະ ມີເຄື່ອງດື່ມ ນີ້ນະ ເຊເວັ່ນໃຫຍ່ເນາະ. ຂ້າງເຊເວັ່ນກໍມີຮ້ານ ເປັນຮ້ານຊັກລີດເນາະ ຮ້ານອົບແຫ້ງ ບັນຍາກາດດີ ເໝາະສຳລັບການນັ່ງຊິວໆເນາະ ມາກິນຕຳບໍ ກິນເຂົ້າ ເປີດເພງເບົາໆ ຊິວໆ. ຖ້າເຜັດກໍສາມາດມາກິນນ້ຳປັ່ນໄດ້ເນາະ ໂກໂກ້ວອກເນາະ ພ້ອມບໍລິການຕະຫຼອດ24 ຊົ່ວໂມງ. ຄົນນີ້ເຕັມຄູ່ມື້ເລີຍ ດຽວນີ້ແໜ້ນຖີບເລີຍ ເພາະວ່າມັນແຊບຫັ້ນນະ ວ່າຊັ້ນຊະ ແຊບ ລູກຄ້າກໍເລີຍມາຕະຫຼອດ. ລູກຄ້າດີກໍບໍ່ແປກເນາະ ລູກຄ້າດີບໍ່ ຮ້ານຕຳແຊບເນາະ. ໃນຂະນະທີ່ເຮົາກຳລັງກິນນີ້ກໍມີເລກມາໃຫ້ສ່ຽງພ້ອມໄດ໋ເນາະ ສາມາດແບບລຸ້ນເລກໄປນຳກໍໄດ້ເນາະ. ກິນເຂົ້າລຸ້ນເລກພ້ອມ. ຮະ? ໂອ້ ໃຫ້ເທົ່າໃດ? ຜົມ ໄມ່ເທົ່າໃດຄັບ. ເອົາບໍ່? ລຸ້ນບໍ່ຈັກໃບ? ເລືອກເບິ່ງແລ້ວບໍ່? ແມ່ນ ຖືກກັບຄວາມຝັນຢູ່ບໍ່? ໂອ້ ບໍ່ມີ. ໂອ້ ບໍ່ໄຫວ ບໍ່ໄຫວ. ເອົາເລີຍ ເອົາເລີຍ ຂອບໃຈຫຼາຍໆ. ໂອ້ ໄດ້ຫຍັງເນາະອາຫານນີ້? ກ້ອຍຂົມບໍ່? ກ້ອຍຂົມ ກ້ອຍຂົມ. ເພິ່ນຄົນໄທ. ກ້ອຍຂົມ ຕົ້ມຂົມ. ຈັດໄປ ຈັດໄປ ເດືອນລະເທື່ອ ເດືອນລະເທື່ອ. ອ້າວ ຫຼັງຈາກໄດ້ກັບໄປກິນຢູ່ຫ້ອງເນາະ ແມ່ນຕຳປາເນາະ ຕຳປາກຸ້ງສຸກລວມເນາະ ທະເລລວມ. ຫຼັງຈາກໄດ້ກັບບາດນີ້ເນາະ ຮ້ານເພິ່ນແມ່ນຄົນເຕັມຕະຫຼອດເນາະ ບັນຍາກາດປະມານ ໂອເຄເນາະ ຈົບຄລິບ.